ພໍ່ແມ່ທີ່ດີຕ້ອງຮູ້ຈັກວິທີລ້ຽງລູກທີ່ດີ. ການລ້ຽງລູກດ້ວຍວິທີທີ່ດີ ລູກຈະດີ. ຖ້າວິທີທີ່ລ້ຽງລູກໂດຍວິທີທີ່ມັນບໍ່ດີ ລູກກໍຈະບໍ່ດີ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າລູກຈະດີມາຈາກພໍ່ແມ່ດີ ແລະ ມາຈາກພໍ່ແມ່ທີ່ຮູ້ວິທີລ້ຽງລູກດີ. ບໍ່ແມ່ນແຕ່ພໍ່ແມ່ດີຢ່າງດຽວ, ແຕ່ຕ້ອງຮູ້ວິທີລ້ຽງລູກໃຫ້ດີດ້ວຍ. ສະນັ້ນ ການທີ່ລ້ຽງລູກດ້ວຍວິທີທີ່ດີແລ້ວ, ໃນວັນຂ້າງໜ້າພໍ່ແມ່ຈະບໍ່ຮ້ອງໄຫ້ເພາະລູກ, ແຕ່ຈະມີຄວາມປື້ມປີຕິເມື່ອເຫັນລູກໃຫຍ່ເຕີບໂຕແລ້ວ. ລູກເຫຼົ່ານັ້ນຈະເປັນຜູ້ທີ່ຮູ້ບຸນຮູ້ຄຸນຕໍ່ພໍ່ຕໍ່ແມ່. ສະນັ້ນ ເຮົາມາຟັງຂໍ້ເສຍຂອງຜູ້ເປັນພໍ່ເປັນແມ່ຢ່າງລາຍລະອຽດໃນທີ່ນີ້ເລີຍ. ກໍຂໍຈະເລີນສິນຈະເລີນພອນຍາດໂຍມນະ ໝົດທຸກທ່ານທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນນະ. ມື້ນີ້ອາດຕະມາຈະໄດ້ນຳຫຼັກທຳວ່າດ້ວຍຂໍ້ເສຍຂອງຜູ້ເປັນພໍ່ເປັນແມ່ໃນການລ້ຽງລູກ. ເອີ້ນວ່າລ້ຽງລູກບໍ່ເປັນຈະໄດ້ໂທດ, ລ້ຽງລູກແບບງ່າຍກໍຈະໄດ້ລູກແບບງ່າຍໆ, ລ້ຽງລູກແບບບໍ່ດີ ລູກໃຫຍ່ມາກໍຈະບໍ່ດີ. ລ້ຽງລູກບໍ່ໃສ່ໃຈ, ເວລາລູກໃຫຍ່ມາ ລູກກໍຈະບໍ່ໃສ່ໃຈເຮົາຄືນ. ສະນັ້ນ ມື້ນີ້ອາດຕະມາຈຶ່ງລວບລວມວ່າ ພໍ່ແມ່ມັກລ້ຽງລູກນັ້ນມີຂໍ້ເສຍຫຍັງແດ່ເນາະ. ຂໍ້ທີໜຶ່ງ ທີ່ພໍ່ແມ່ມັກລ້ຽງລູກທີ່ມີຂໍ້ເສຍໃນທີ່ນີ້ກໍຄື ໜຶ່ງ ພໍ່ແມ່ບໍ່ຮູ້ຈັກເຮັດໜ້າທີ່ຂອງຕົວເອງໃຫ້ສົມບູນນະ. ໜ້າທີ່ຂອງພໍ່ແມ່ນັ້ນຄືຈັ່ງໃດ? ແນ່ນອນວ່າໜ້າທີ່ຂອງພໍ່ແມ່ນັ້ນມີຢູ່ຫ້າປະການ ທີ່ພຸດທະເຈົ້າຊົງຕັດເອົາໄວ້ວ່າ ພໍ່ແມ່ນັ້ນບໍ່ຮູ້ຈັກບອກລູກວ່າອັນໃດດີ. ເວລາຈະສອນລູກກໍມັກສອນແຕ່ໃນຍາມໃຈຮ້າຍ, ບໍ່ຕັ້ງຈິດຕັ້ງໃຈໃນການຢູ່ນຳລູກ ແລະ ສອນລູກຢ່າງຈິງຈັງ. ກໍຄືບໍ່ພະຍາຍາມບອກວ່າອັນໃດດີຕໍ່ເຂົາຢ່າງເຕັມທີ່. ໝາຍເຖິງວ່າກໍບອກຢູ່ ແຕ່ບອກໜ້ອຍໜຶ່ງ, ດົນໆບອກເທື່ອໜຶ່ງ. ສະນັ້ນ ການບອກເຂົາຕ້ອງບອກເນືອງໆ, ຕ້ອງບອກເນືອງໆ. ອັນໃດດີບອກໃຫ້ເຂົາເຮັດ. ສອງ ອັນໃດບໍ່ດີບອກໃຫ້ເຂົາເວັ້ນ. ສາມ ຮູ້ຈັກສົ່ງເສີມໃນສິ່ງທີ່ເຂົາມັກ, ແຕ່ຕ້ອງແມ່ນການສຶກສາ ການຮ່ຳຮຽນ. ບໍ່ແມ່ນວ່າເຂົາມັກໄປຫຼິ້ນເກມກໍຊິສົ່ງເສີມ, ເຂົາມັກເລື່ອງການພະນັນກໍຈະໄປສົ່ງເສີມ, ບໍ່ແມ່ນຈັ່ງຊັ້ນ. ແຕ່ເຂົາມັກອັນໃດທີ່ມັນເປັນໄປເພື່ອຄວາມຈະເລີນ ແລະ ໃຫ້ສົ່ງເສີມເຂົາດ້ວຍ. ຂໍ້ທີສີ່ກໍຄື ເມື່ອເຂົາໃຫຍ່ພໍທີ່ຈະເປັນຝັ່ງເປັນຝາແລ້ວ ກໍຮູ້ຈັກເບິ່ງຄົນທີ່ຈະມາຢູ່ຮ່ວມດ້ວຍ, ກໍຄືເປັນສາມີບໍ ພັນລະຍາບໍ ທີ່ຈະມາແຕ່ງງານດ້ວຍ, ພໍ່ແມ່ກໍຕ້ອງເບິ່ງໃຫ້ລະອຽດ, ເບິ່ງໃຫ້ດີ. ບໍ່ແມ່ນແຕ່ເບິ່ງແຕ່ຖານະ, ບໍ່ແມ່ນເບິ່ງແຕ່ໜ້າຕາ, ແຕ່ວ່າຕ້ອງເບິ່ງທຸກສິ່ງທຸກຢ່າງວ່າ ການຢູ່ແລ້ວຈະເຮັດຈັ່ງໃດໃຫ້ເຂົາຢູ່ດ້ວຍກັນຕະຫຼອດຊີວິດໄດ້. ແລ້ວຂໍ້ສຸດທ້າຍກໍຄື ພໍ່ແມ່ຕ້ອງຮູ້ຈັກວ່າຈະມອບຊັບສົມບັດສ່ວນໃດໃຫ້ເຂົາ, ຈະໃຫ້ເວລາໃດ, ອັນນີ້ພໍ່ແມ່ກໍຕ້ອງຮູ້ຈັກ. ອັນນີ້ຄືໜ້າທີ່, ອັນນີ້ພຽງແຕ່ຂໍ້ທີໜຶ່ງຊື່ໆ ວ່າໜ້າທີ່ຫ້າປະການນີ້ ພໍ່ແມ່ນີ້ຄວນລ້ຽງລູກ, ຢ່າລະເລີຍໜ້າທີ່ຂອງຕົນ. ຄັນເມື່ອໃດພໍ່ແມ່ລະເລີຍນີ້, ນີ້ເປັນຈຸດເສຍຢ່າງທີໜຶ່ງເລີຍ, ເປັນສິ່ງທີ່ມະຫັນເລີຍຍາດໂຍມ. ຕໍ່ມາຂໍ້ທີສອງ, ພໍ່ແມ່ນີ້ມັກໃຊ້ເວລາໜ້ອຍກັບລູກຂອງຕົນ, ໃຊ້ເວລາກັບສິ່ງອື່ນນີ້ຫຼາຍ, ໂດຍສະເພາະດຽວນີ້ ເອົາລູກໄປຢູ່ນຳຜູ້ນັ້ນ, ເອົາລູກໄປຢູ່ນຳຜູ້ນີ້, ພໍ່ແມ່ມົວແຕ່ຫາເງິນຢ່າງດຽວ. ອັນນີ້ຊິຖາມວ່າ ໂອ້ ສັງຄົມມັນປ່ຽນໄປແລ້ວ. ກໍຖືກຕ້ອງ, ສັງຄົມມັນກໍປ່ຽນໄປ. ສະນັ້ນ ການທີ່ເຮົາລ້ຽງລູກແບບນີ້ ເຮົາກໍໄດ້ລູກແບບປ່ຽນໄປຄືກັນ. ບໍ່ເຊື່ອກໍຄືວ່າຈັ່ງໃດ? ການທີ່ເຮົາບໍ່ໄດ້ຢູ່ນຳເຂົາເຕັມທີ່, ການທີ່ເຮົາມອບໝາຍໃຫ້ກັບຜູ້ອື່ນ. ສະນັ້ນ ລູກໃຫຍ່ມາເຂົາກໍບໍ່ຄ່ອຍຢາກຢູ່ນຳເຮົາເຕັມທີ່. ເມື່ອເຂົາຮອດໃນຈຸດໃດຈຸດໜຶ່ງ, ເມື່ອເຂົາຢືນດ້ວຍລຳແຂ້ງຕົວເອງໄດ້ແລ້ວ, ເຮົານີ້ຈະມາໂສກເສົ້າເສຍໃຈໃນພາຍຫຼັງວ່າ ໂອ້ ເຂົາຄືບໍ່ມາລ້ຽງເຮົາ, ເຂົາຄືບໍ່ມາດູແລເຮົາ. ກໍຍ້ອນວ່າເຮົາເລີ່ມຕົ້ນແນວໃດ, ຜົນມັນຈະກັບມາເປັນລັກສະນະນັ້ນ. ສະນັ້ນ ການສ້າງເຫດດີ ຜົນກໍດີ ເປັນເລື່ອງທຳມະດາລັກສະນະນີ້. ອັນນີ້ເປັນຈຸດເສຍຢ່າງໜຶ່ງ ກໍຄືເຮົາໃຊ້ເວລາໜ້ອຍເຫຼືອເກີນໃນການຢູ່ກັບລູກຂອງເຈົ້າຂອງ, ໃນການຢູ່ເພື່ອໃຫ້ຄວາມອົບອຸ່ນຫຍັງຫຼາຍໆຢ່າງ, ໃຫ້ຄວາມຮັກ. ຕໍ່ມາກໍຄືຂໍ້ເສຍຂອງພໍ່ແມ່ຂໍ້ທີສາມ ກໍຄື ເວລາລ້ຽງລູກມັກໃຊ້ຄວາມໂຫດຮ້າຍໄປນຳ. ຄຳເວົ້າເອີຍ ໂຫດຮ້າຍ, ການກະທຳເອີຍ ໂຫດຮ້າຍ, ອາການເອີຍ ໂຫດຮ້າຍ. ອັນນີ້ຈະເຮັດໃຫ້ລູກນັ້ນຈົດຈຳຄວາມໂຫດຮ້າຍຂອງພໍ່ຂອງແມ່ນັ້ນໄວ້. ອັນນີ້ກໍເປັນຈຸດເສຍຈຸດໜຶ່ງທີ່ເຮັດໃຫ້ລູກນັ້ນເກີດມາແລ້ວເປັນຄົນກ້າວຮ້າວນະ, ໃຫຍ່ມາແລ້ວກໍເປັນຄົນກ້າວຮ້າວຕໍ່ພໍ່ຕໍ່ແມ່, ຕໍ່ສັງຄົມ, ຕໍ່ມິດສະຫາຍ, ຕໍ່ເພື່ອນມິດ ລັກສະນະນີ້. ຂໍ້ເສຍຂອງພໍ່ແມ່ນະ ຂໍ້ທີສີ່ກໍຄື ພໍ່ແມ່ນີ້ມັກຜິດກັນຕໍ່ໜ້າລູກນະ, ມັກຜິດກັນ, ມັກໃຊ້ອາລົມທີ່ບໍ່ດີ, ເອີ້ນວ່າໃຊ້ຄວາມຮຸນແຮງຕໍ່ໜ້າລູກຂອງຕົນ. ຄິດວ່າລູກຕົວເອງຍັງນ້ອຍໆແລ້ວຈະບໍ່ໃສ່ໃຈ ຈະບໍ່ຮູ້ຄວາມໃນຈຸດນັ້ນ. ແທ້ໆ ຢ່າປະໝາດໃນຈຸດນັ້ນນະ ຢ່າປະໝາດຈຸດນັ້ນ. ເດັກນ້ອຍເຂົາແຮ່ງຈົດຈຳໃນສິ່ງທີ່ພໍ່ແມ່ນັ້ນເຮັດໃຫ້ເຂົາເບິ່ງ. ສະນັ້ນ ຖ້າພໍ່ແມ່ນີ້ມັກປະພຶດດີ ມັກເຮັດໃນສິ່ງດີໆຕໍ່ໜ້າເຂົາ ເຂົາກໍຈະຈົດຈຳໃນຈຸດນັ້ນ. ສະນັ້ນ ນີ້ຄືຂໍ້ເສຍຂອງພໍ່ແມ່ເລີຍ ທີ່ມັກດ່າກັນບໍ ມັກເວົ້າຄຳໂຫດຮ້າຍບໍ ມັກຕີກັນບໍ ມັກຜິດຖຽງກັນຕໍ່ໜ້າລູກຂອງຕົນເອງ. ອັນນີ້ກໍເປັນຈຸດເສຍຂໍ້ທີສີ່. ຈຸດເສຍຂໍ້ທີຫ້າກໍຄື ພໍ່ແມ່ມັກລ້ຽງລູກຕາມໃຈຈົນເກີນໄປ ບໍ່ຂັດໃຈລູກເລີຍ. ລູກຕ້ອງການຫຍັງເຮັດໃຫ້ເບິດ. ລູກຢາກໄດ້ລົດຊື້ໃຫ້ ລູກຢາກໄດ້ໂທລະສັບຊື້ໃຫ້ ລູກຢາກໄດ້ອັນໃດຈັດການໃຫ້ເບິດ. ບໍ່ມີຄຳວ່າ ເອີ ລູກເອີຍ ລູກອົດທົນກ່ອນໄດ້ບໍ່? ພໍ່ແມ່ບໍ່ມີໃນຈຸດນີ້. ເຖິງມີກໍຕ້ອງບອກວ່າບໍ່ມີກ່ອນກໍໄດ້. ມັນຕ້ອງຮູ້ຈັກວ່າ ໃຫ້ເຂົາຢັບຢັ້ງຈິດໃຈເຂົາແດ່ກໍດີນະ. ເວລານີ້ຍັງບໍ່ຄວນ ເວລານີ້ຄວນ. ສະນັ້ນຕ້ອງຮູ້ຈັກ ບໍ່ວ່າ ໂອ້ ລູກຢາກເຮັດຫຍັງ ຢາກໄດ້ຫຍັງ ພິຈາລະນາໃຫ້ເບິດ. ອັນນີ້ເປັນການລ້ຽງລູກຕາມໃຈເກີນໄປ. ສຸດທ້າຍລູກໃຫຍ່ຂຶ້ນມາແລ້ວ ມັນກໍຕາມໃຈ. ຍາດໂຍມເອີຍ ຢ່າລືມເດີ ຕອນຍັງນ້ອຍມັນຖາມກິນໝາກກ້ວຍ ໃຫຍ່ມາໜ້ອຍໜຶ່ງຖາມກິນຂະໜົມ ໃຫຍ່ມາໜ້ອຍໜຶ່ງຖາມເອົາເຄື່ອງຫຼິ້ນ ຕໍ່ມາລົດຖີບ ຕໍ່ມາລົດຈັກ ຕໍ່ມາລົດວີໂກ້ ຕໍ່ມາແມ່ນຊິໃຫຍ່ກວ່ານັ້ນ. ມັນບໍ່ມີດອກວ່າຢາກຂໍນ້ອຍລົງ ນ້ອຍລົງ ບໍ່ມີ. ສະນັ້ນ ການຕາມໃຈນີ້ອັນຕະລາຍໃນອະນາຄົດ ລັກສະນະນີ້ນັ້ນເອງ. ອັນນີ້ເປັນຈຸດເສຍຂອງພໍ່ແມ່ໃນການລ້ຽງລູກ ໃນຂໍ້ທີຫ້າເນາະ. ບັດນີ້ຂໍ້ທີຫົກກໍຄື ຈຸດເສຍຂອງພໍ່ແມ່ກໍຄື ມັກເອົາລູກຂອງຕົວເອງປຽບທຽບກັບລູກຄົນອື່ນ. ເຊັ່ນວ່າເຫັນລູກຄົນອື່ນນີ້ຮຽນຈົບສູງໄດ້ດີກ່ອນ ເຮັດວຽກອັນໃດອັນໜຶ່ງທີ່ມັນດີກ່ອນ ມັກເອົາລູກຕົວເອງນີ້ໄປທຽບກັບເຂົາ ວ່າມັນເປັນຫຍັງເຈົ້າຄືບໍ່ຄືເຂົາ ເປັນຫຍັງບໍ່ຄືບັກນັ້ນ ບໍ່ຄືອີນີ້ ມັກເວົ້າຈັ່ງຊີ້. ແລ້ວມັກຕຳໜິລູກຕົວເອງໃນຕໍ່ໜ້າຄົນອື່ນ ມັກຕຳໜິໃຫ້ເຂົາຕ່ຳຄ່ອຍນ້ອຍໃຈ ບໍ່ຄ່ອຍໃຫ້ກຳລັງໃຈ ວ່າ ໂອ້ ລູກຢາກ ແທນທີ່ຈະບອກວ່າ ໂອ້ ລູກຢາກເປັນແບບນັ້ນ ລູກຢາກເປັນແບບນັ້ນ ລູກຈະເຮັດຈັ່ງໃດ ຄວນຈະເວົ້າຈັ່ງຊີ້. ແຕ່ອັນນີ້ເວົ້າແຕ່ ໂອ້ ວ່າ ເປັນຫຍັງລູກຄືບໍ່ເຮັດຄືໃຫ້ມັນໄດ້ຄືເຂົາ ຄືບໍ່ເປັນດັ່ງນັ້ນ. ອັນນີ້ມັກເອົາລູກນີ້ໄປປຽບທຽບຊີ້. ອັນນີ້ເປັນຈຸດເສຍຢ່າງໜຶ່ງທີ່ເຮັດໃຫ້ລູກນັ້ນເປັນຄົນບໍ່ອາດຫານ ບໍ່ກ້າຫານ ເປັນຄົນທີ່ບໍ່ມີຄວາມສາມາດໃນອະນາຄົດ. ເພາະວ່າຫຍັງ? ເພາະຍັງຢູ່ຈຸດນັ້ນ ຈຸດທີ່ຍັງຖືກຕຳໜິນັ້ນ ໃນລັກສະນະນີ້ເນາະ. ບັດນີ້ຂໍ້ຕໍ່ໄປ ຂໍ້ທີເຈັດນະ ພໍ່ແມ່ນີ້ນະ ຈຸດເສຍຂອງພໍ່ແມ່ຂໍ້ທີເຈັດກໍຄື ພໍ່ແມ່ມັກຄາດຫວັງອັນໃດອັນໜຶ່ງກັບລູກນີ້ຫຼາຍເກີນໄປ ຫຼືວ່າເກີນກຳລັງ ຢາກໃຫ້ມັນໄດ້ດັ່ງໃຈຂອງພໍ່ຂອງແມ່ ແຕ່ບໍ່ຮູ້ວ່າຈະໄດ້ດັ່ງໃຈລູກຫຼືຍັງ. ບາງຄັ້ງນີ້ພໍ່ແມ່ຢາກໃຫ້ມັນໄດ້ດັ່ງໃຈຂອງເຈົ້າຂອງ. ອັນນີ້ກໍເປັນຈຸດເສຍຢ່າງໜຶ່ງເດ້ຍາດໂຍມ. ຢາກໃຫ້ລູກເປັນຢ່າງທ່ານ ຢາກໃຫ້ລູກຮຽນອັນນີ້ ຢາກໃຫ້ລູກ ຖາມວ່າລູກນັ້ນມີຄວາມສາມາດຢາກຈະຮຽນບໍ່? ຖາມວ່າລູກນັ້ນມັກບໍ່ຢາກຈະຮຽນໃນຈຸດນັ້ນ? ອັນນີ້ພໍ່ແມ່ກໍຕ້ອງຮູ້ຈັກວ່າ ຕ້ອງຖາມເຂົາວ່າເຂົາຢາກຮຽນຈຸດໃດ ແລະ ຖ້າມັນບໍ່ເປັນໄປເພື່ອຜິດກົດໝາຍແລ້ວກໍຕ້ອງສົ່ງເສີມ ຖ້າມັນເປັນໄປເພື່ອຄວາມຈະເລີນ. ບໍ່ວ່ານະ ໂອ້ ພໍ່ແມ່ເປັນຕຳຫຼວດ ລູກຕ້ອງເປັນຕຳຫຼວດ, ພໍ່ແມ່ເປັນໝໍ ລູກຕ້ອງເປັນໝໍຢ່າງດຽວ. ບາງເທື່ອເຂົາບໍ່ມັກເດ້ຊັ້ນ. ອັນນີ້ກໍເປັນຈຸດໜຶ່ງທີ່ພໍ່ແມ່ກໍຕ້ອງພິຈາລະນາໃນຈຸດນີ້ດ້ວຍ. ຄັນຊັ້ນລູກກໍຈະບໍ່ເຫັນຄຸນຄ່າເຮົາໃນວັນໜ້າ. ສະນັ້ນ ຄັນເຮົາສົ່ງເສີມເຂົາດີ ບໍ່ໃຫ້ມີຈຸດເສຍໃນຈຸດນີ້ ບໍ່ຄາດຫວັງຫຼາຍເກີນໄປ ເຂົາກໍຈະຮູ້ຈັກວ່າພໍ່ແມ່ນັ້ນຮັກເຂົາອີ່ຫຼີ ລັກສະນະນີ້. ຕໍ່ມາກໍຄືຂໍ້ສຸດທ້າຍ ຂໍ້ສຸດທ້າຍ ຈຸດເສຍຂອງພໍ່ແມ່ອີກຢ່າງໜຶ່ງ ຖືວ່າໂຫດຕົວນີ້ ນັ້ນກໍຄືຈຸດທີ່ບໍ່ມັກຟັງລູກເນາະ. ກໍຄືເວລາລູກເວົ້ານີ້ ພໍ່ແມ່ກໍບໍ່ຄ່ອຍຟັງປານໃດ ໂດຍອາໄສໂດຍຄວາມເຮົາເປັນພໍ່ເປັນແມ່ ໂດຍອາໄສຄວາມເຮົາວ່າເຈົ້າເປັນຄົນທີ່ເຮົາເກີດມາແລ້ວ. ສະນັ້ນ ພໍ່ແມ່ບໍ່ຄ່ອຍຢາກຟັງລູກປານໃດ. ລູກເວົ້າຫຍັງກໍບໍ່ຄ່ອຍ ພໍ່ແມ່ນີ້ອືໆນໍໆຊື່ໆ ແຕ່ບໍ່ຄ່ອຍເຮັດຕາມ. ອັນນີ້ກໍຈຸດໜຶ່ງທີ່ລູກກໍຈະເຫັນວ່າ ໂອ້ ພໍ່ແມ່ກໍບໍ່ໄດ້ຮັກເພິ່ນອີ່ຫຼີ. ຄັນຮັກແລ້ວ ພໍ່ແມ່ກໍຕ້ອງຟັງລູກນຳແດ່. ບາງຢ່າງລູກແນະນຳສິ່ງທີ່ດີໆ ພໍ່ແມ່ກໍຕ້ອງເອົາໄປນຳໃຊ້. ບໍ່ແມ່ນວ່າ ໂອ້ ລູກເວົ້ານີ້ໃຫ້ຄິດ ມີແຕ່ຄິດແຕ່ວ່າເຂົາເປັນຖານະຄວາມເປັນລູກ ເຂົາບໍ່ຮູ້ຈັກຫຍັງດອກ. ຄັນເວົ້າຈັ່ງຊັ້ນ ສະແດງວ່າອັນນີ້ກໍເປັນຈຸດເສຍຂອງຜູ້ເປັນພໍ່ເປັນແມ່ຄືກັນ. ສະນັ້ນ ນີ້ແຫຼະ ຫຼັກທຳທີ່ອາດຕະມາໄດ້ຍົກຂຶ້ນມານີ້ ເພື່ອໃຫ້ຍາດໂຍມໄດ້ເຫັນວ່າ ຂໍ້ເສຍຂອງພໍ່ຂອງແມ່ນັ້ນກໍມີ ວ່າເປັນຫຍັງເວລາເຮົາລ້ຽງລູກແລ້ວ ລູກມັນຄືບໍ່ໄດ້ດັ່ງໃຈເຮົາ? ເປັນຫຍັງລູກມັນຈຶ່ງບໍ່ເປັນໄປຕາມທີ່ເຮົາຄາດໝາຍຄາດຫວັງ? ກໍຍ້ອນວ່າພໍ່ແມ່ມີຈຸດເສຍເຫຼົ່ານີ້ແຫຼະ. ສະນັ້ນ ພໍ່ແມ່ຕ້ອງກັບມາປັບແກ້ຈຸດເສຍຂອງເຈົ້າຂອງນີ້ ໃຫ້ມັນຢູ່ໃນທາງທີ່ດີ. ເຂົ້າໃຈລູກນະ ເຂົ້າໃຈ ເອີ້ນວ່າຄອຍໃຫ້ຄຳແນະນຳ ຄອຍໃຫ້ຄວາມຮັກຢ່າງເຕັມທີ່ ສ່ຳທີ່ຕົວເອງຈະໃຫ້ໄດ້. ສະນັ້ນກໍຫວັງວ່າທຳເຫຼົ່ານີ້ ອາດຕະມາຂໍຝາກໄວ້ນຳຜູ້ເປັນພໍ່ເປັນແມ່. ໝົດທຸກຄົນ ບໍ່ວ່າຈະເປັນຢູ່ໃນພາຍໃນປະເທດ ຫຼື ນອກປະເທດ ຢູ່ຕ່າງປະເທດຫຍັງກໍຕາມ ຂໍໃຫ້ຈື່ຈຳຫຼັກທຳເຫຼົ່ານີ້ ແລ້ວລອງໄປໃຄ່ຄວນ ແລະ ລອງປັບແກ້ຕາມສະພາບການລອງເບິ່ງ. ຄັນເຮົາຈະວ່າ ໂອ້ ບໍ່ປັບປ່ຽນ ບໍ່ແກ້ໄຂເລີຍ ຍາດໂຍມເອີຍ ຕອນນີ້ເຈົ້າລ້ຽງລູກເຈົ້າໄດ້ດັ່ງໃຈແນ່ນອນ ໃນຕອນທີ່ເຂົາຍັງນ້ອຍນະ ແຕ່ເມື່ອໃດເຂົາໃຫຍ່ຂຶ້ນມາອີກ 5 ປີ 10 ປີຂ້າງໜ້ານະ ເຈົ້າຈະໄດ້ໄຫ້ນຳເຂົາ ຖ້າເຈົ້າບໍ່ປັບປ່ຽນພຶດຕິກຳໃນການລ້ຽງລູກເນາະ. ສະນັ້ນ ການທີ່ຈະປັບປ່ຽນພຶດຕິກຳໃນການລ້ຽງລູກ ກໍຄືປ່ຽນແບບກົງກັນຂ້າມກັນເລີຍ. ກໍຄືຈັ່ງໃດ? ຄືເຮັດໜ້າທີ່ຂອງຜູ້ເປັນພໍ່ເປັນແມ່ໃຫ້ດີ ພະຍາຍາມໃຊ້ເວລາໃຫ້ຫຼາຍຢູ່ກັບລູກ ໂດຍການເອີ້ນວ່າໃຫ້ຄວາມຮັກ ໃຫ້ຄວາມຫຍັງກໍແລ້ວແຕ່. ຕໍ່ມາກໍຄືບໍ່ໃສ່ຮ້າຍນະ ເອີ້ນວ່າ ກໍຄືບໍ່ມັກຮ້າຍລູກຫຼາຍເກີນໄປ ບໍ່ໃຊ້ຄວາມຮຸນແຮງຫຼາຍເກີນໄປນະ ລັກສະນະນີ້. ຕໍ່ໄປກໍຄືບໍ່ພະຍາຍາມຜິດຖຽງກັນ ພໍ່ແມ່ນະ ເອີ້ນວ່າພະຍາຍາມຫຼີກລ່ຽງເລື່ອງການເຮັດໃຫ້ຄອບຄົວແຕກແຍກ ລັກສະນະການທີ່ຄອບຄົວມັກແຕກແຍກໃນລູກກໍມີປົມດ້ອຍຄືກັນໃນຈຸດນີ້ນະ. ຕໍ່ມາກໍຄືການລ້ຽງລູກກໍຄວນລ້ຽງຕາມພໍດີ ບໍ່ຄວນລ້ຽງຕາມໃຈ. ຢ່າປຽບທຽບລູກຂອງເຈົ້າຂອງກັບລູກຂອງຜູ້ອື່ນ ແຕ່ຈົ່ງໃຫ້ກຳລັງໃຈລູກຂອງຕົວເອງ ເພື່ອໃຫ້ເຖິງຈຸດນັ້ນໃຫ້ມັນໄດ້ ເພື່ອໃຫ້ເປັນໃນສິ່ງນັ້ນໃຫ້ມັນໄດ້. ແລ້ວກໍຢ່າຄາດຫວັງກັບລູກນີ້ຈົນຫຼາຍເກີນໄປ ແຕ່ວ່າໃຫ້ຍອມຮັບວ່າລູກເປັນສ່ຳນີ້ ພໍ່ແມ່ດີໃຈ ແຕ່ເມື່ອລູກໄດ້ດີກວ່ານີ້ ພໍ່ແມ່ຍິ່ງຈະດີໃຈກວ່ານີ້. ເຮົາຕ້ອງຮູ້ວິທີເວົ້າກັບລູກເນາະ. ຕໍ່ມາກໍຄືໃຫ້ຮູ້ຈັກວ່າ ເຮົາຈະຟັງລູກເຮົາແບບໃດ ເຮົາເຮັດຕາມ ເຮົາເຮັດແບບນີ້ນີ້ ເຮົາເຮັດຕາມລູກເດີ. ສະນັ້ນໃຫ້ລູກນີ້ໄດ້ເຫັນໃນຈຸດນີ້ວ່າ ພໍ່ແມ່ກໍຮັກລູກດ້ວຍການທີ່ເຮັດຕາມລູກບາງຄັ້ງບາງຄາວ. ອັນນີ້ກໍເປັນຫຼັກທຳຂອງການທີ່ພໍ່ແມ່ນັ້ນມີຂໍ້ເສຍໃນການລ້ຽງລູກ ແລະກໍເຮັດຈັ່ງໃດຈະບໍ່ໃຫ້ມີຂໍ້ເສຍນັ້ນເອງນະ. ຫວັງວ່າຈະເປັນປະໂຫຍດຫຼາຍແກ່ຜູ້ເປັນພໍ່ເປັນແມ່ເນາະ. ກໍຂໍຈະເລີນພອນ.